ຜູ້ຍິງ. ຜູ້ຍິງບໍ່ ອັນຕາບອດນີ້? ອີຫຼ້າ ອີຫຼ້າ ຫຍັບມາພີ້ ຫຍັບມາພີ້ ເຈົ້າຫຍັບມາພີ້ ຫຍັບມາ ຫຍັບມາ. ຜູ້ຍິງບໍ່? ໂອ້ ເຈົ້າເປັນຜູ້ຍິງບໍ່ລູກ? ໂອ້ ຊື່ຫຍັງ ເຈົ້າຊື່ຫຍັງ? ເນາະ ເຈົ້າຊື່ໜອມບໍ່? ໂອ້ຍ ຜົມກໍລ່ວງເບິດແຫຼະພີ່ນ້ອງ. ອັນເພິ່ນເປັນຫຍັງອ້າຍອັນນີ້? ຜົມມັນບໍ່? ແມ່ນ. ມັນຈັກແລ້ວມັນຫຼົ່ນ ມັນຂາດ ມັນເບົາເດ້. ໂອ້ ເບົາພະຍາດ ຈັກພະຍາດຫຍັງ. ໂອ້ ອັນລາວບໍ່ໄດ້ຕັດໄດ້ຫຍັງບໍ່ ອັນນີ້? ລາວບໍ່ໄດ້ ບໍ່ຕັດ. ມັນຫຼົ່ນເອງບໍ່? ໂອ້ ຫຳ ອັນແນມມາພີ້ຫຳ ອັນແນມກ້ອງພີ້. ປາງ ອັນ ເຮັດຊິເບິ່ງຢູ່ ເຮັດຊິເບິ່ງຢູ່. ພີ່ນ້ອງ ເຖົ້າໜອມ ນ້ອຍ ນາງນ້ອຍ ນາງຈັນ ນາງຈອຍ ນາງຈັນ ນາງຮັກ. ໂອ້. ອ່ະເນາະ ທາງບ່າວຈັນໄດ້ຂັບລົດຜ່ານຜ່າມາໝູ່ບ້ານແຫ່ງໜຶ່ງພີ່ນ້ອງເອີຍເນາະ ຊຶ່ງກະເຂົ້າມາຫ່າງຈາກຕົວເມືອງ ຖືວ່າຫຼາຍກິໂລເຕີບແລ້ວພີ່ນ້ອງເອີຍເນາະ ບໍ່ຮູ້ວ່າເປັນໝູ່ບ້ານອີ່ຫຍັງເນາະ. ມື້ນີ້ທາງບ່າວຈັນສັງເກດເຫັນຢູ່ຂ້າງທາງພີ່ນ້ອງເອີຍເນາະ ເຫັນ ເມື່ອກີ້ນີ້ເຫັນຄອບຄົວເພິ່ນຢືນສັບລາບຢູ່ເນາະ ໜ້າຊິແມ່ນຄອບຄົວໜຶ່ງວ່າຊັ້ນຢູ່ນີ້ພີ່ນ້ອງເອີຍເນາະ. ມື້ນີ້ກໍເລີຍແວະວຽນລົງຈາກລົດມາສອບຖາມເບິ່ງກ່ອນພີ່ນ້ອງເນາະ ເພິ່ນເປັນຢູ່ກັນແນວໃດພີ່ນ້ອງເອີຍເນາະ ຢູ່ກັນຈັກຄົນເນາະ ຄອບຄົວແມ່ນເຮືອນເພິ່ນຢູ່ບໍ່ອັນນີ້ເນາະ? ໂອ້ ເນາະ ອ້າຍ ອັນເຮືອນເພິ່ນ ເຮືອນຄົນບໍ່ນີ້? ໂອ້ ເນາະ ອັນນີ້ທາງອ້າຍເພິ່ນແນະນຳມາພີ່ນ້ອງເອີຍເນາະ ດຽວເຫັນຢູ່ທາງໃດເພິ່ນວ່າມາສຳພາດຄອບຄົວນີ້ໃຫ້ແດ່ເພິ່ນວ່າເນາະ ເປັນຄອບຄົວພີ່ນ້ອງອ້າຍບໍ່? ເປັນຍາດພີ່ນ້ອງດຽວກັນ. ເຮືອນເຈົ້າຢູ່ໃສຊະ? ໂອ້ ເຮືອນເຈົ້າກຳລັງໃຫຍ່ກວ່າເຮືອນລາວແດ່ເນາະ. ເອົາ ມື້ນີ້ຊິມາສອບຖາມເບິ່ງກ່ອນເດີ ເຊີນອ້າຍເດີເນາະ. ຂອບໃຈຫຼາຍໆ ພີ່ນ້ອງ. ໃສເພິ່ນຢູ່ບໍ່ເນາະ ອັນນີ້ເນາະ ເບິ່ງກ່ອນເດີ. ພີ່ນ້ອງເອີຍເນາະ ສະພາບບ້ານເຮືອນຊານຂອງອັນເພິ່ນ ໂອ້ຍເນາະ ພີ້ເຕັມອາຍະຢູ່ເທິງພີ້ ພີ່ນ້ອງເອີຍເນາະ. ປາດໂທ້ ສະບາຍດີເນາະ ສະບາຍດີລູກຫຼ້າ ນົບມືສະບາຍດີອັນປ້າລຸງແດ່. ສະບາຍດີ. ສະບາຍດີ ສະບາຍດີ. ລະບ່າວຂໍອະນຸຍາດອັນຂຶ້ນເທິງເຮືອນໄດ້ເນາະ? ຂຶ້ນໄດ້ບໍ່? ຈັກໄດ້ບໍ່ໄດ້ ໄດ້ຂຶ້ນໄດ້ພີ່ນ້ອງເອີຍເນາະ. ໂອ້ຍ ໂດຍ ພີ່ນ້ອງເອີຍເນາະ. ເອົາ ເອື້ອຍ ອັນນີ້ເຮືອນເຈົ້າບໍ່? ໂດຍ ໄດ້ເຮີ້ຍເນາະ. ອັນນີ້ລູກໆບໍ່ນີ້? ລູກເຈົ້າເບິດເລີຍບໍ່? ອໍ ຈັກຄົນລູກເຈົ້າ? ຫ້າຄົນ. ໜຶ່ງ ສອງ ສາມ ສີ່ ຫ້າ ເນາະ. ເບິດເທົ່ານີ້ບໍ່? ອັນນີ້ລູກຄົນກົກຜູ້ນີ້ເນາະ. ບັກຫຳ ປົດໝວກອອກຢູ່ຫຳ ປົດໝວກອອກກ່ອນ. ໂອ້ ເອົາ ອັນຕາລາວເປັນຫຍັງເອື້ອຍ? ອັນຕາລູກເຈົ້ານີ້ ອັນບັກຫຼ້າ ອັນເບື້ອງນີ້ເຫັນບໍ່? ເຫັນບໍ່? ຮະ? ເຫັນແຕ່ເບື້ອງດຽວ. ໂອ້ ບັກຫຳ ຜູ້ຍິງບໍ່ຄືຜູ້ຊາຍ? ຜູ້ຍິງ. ຜູ້ຍິງບໍ່ ອັນຕາບອດນີ້? ອີຫຼ້າ ອີຫຼ້າ ຫຍັບມາພີ້ ຫຍັບມາພີ້ ເຈົ້າຫຍັບມາພີ້ ຫຍັບມາ ຫຍັບມາ. ຜູ້ຍິງບໍ່? ໂອ້ ເຈົ້າເປັນຜູ້ຍິງບໍ່ລູກ? ໂອ້ ຊື່ຫຍັງ ເຈົ້າຊື່ຫຍັງ? ໜອມ. ເອົ້າ ຜູ້ຊາຍບໍ່? ໂອ້ຍ ຈັກເວົ້າແນວໃດເນາະ ອັນຜູ້ຊາຍເນາະ. ທ້າວໜອມເນາະ. ຈັກປີລະ ອັນຈັກປີລະລູກເຈົ້ານີ້? ປະມານໄດ້ 13 ປີແລ້ວ. ໂອ້ ອ້າຍ ມາ ມາພີ້ ມາ ມາພີ້ ມາພີ້ ເຈົ້າມາພີ້ ມາ ມາຢູ່ພີ້ ມາ ມາແປໃຫ້ແດ່. ລາວເວົ້າພາສາລາວບໍ່ເປັນບໍ່? ເອີ ບໍ່ເປັນ. ໂອ້ ເນາະ ເພິ່ນເວົ້າພາສາອັນບໍ່ເປັນ ພີ່ນ້ອງເອີຍເນາະ. ອັນພໍ່ເພິ່ນໄປໃສ? ໄປຫາເຜິ້ງນັ້ນແຫຼະ. ໄປຫາເຜິ້ງ. ໂອ້ ໄປເອົາເຜິ້ງ. ດຽວ ອັນເວລານອນກາງຄືນມານີ້ ນອນຢູ່ນີ້ເບິດບໍ່? ຫຶ? ນອນຢູ່ນີ້ໝົດ. ນອນຢູ່ລຽງລາຍກັນນີ້ແຫຼະເນາະ ກາງຄືນມາເນາະ. ອັນນີ້ຜ້າຫົ່ມຜ້າແພ ພີ່ນ້ອງເອີຍເນາະ ຜ້າມຸງຜ້າບັດ ລູກເພິ່ນກະຫົວພຽງຫົວກັນເລີຍ. ຜູ້ໃດເປັນຄົນກົກ? ຜູ້ນີ້ບໍ່ເປັນຄົນໃຫຍ່ກວ່າ ໃຫຍ່ກວ່າໝູ່? ທ້າວໜອມເນາະ. ເຈົ້າຊື່ໜອມບໍ່? ໂອ້ຍ ຜົມກໍລ່ວງເບິດແຫຼະພີ່ນ້ອງ. ອັນເພິ່ນເປັນຫຍັງອ້າຍອັນນີ້? ຜົມມັນບໍ່? ແມ່ນ. ມັນຈັກແລ້ວມັນຫຼົ່ນ ມັນຂາດ ມັນເບົາເດ້. ໂອ້ ເບົາພະຍາດ ຈັກພະຍາດຫຍັງ. ໂອ້ ອັນລາວບໍ່ໄດ້ຕັດໄດ້ຫຍັງບໍ່ອັນນີ້? ລາວບໍ່ໄດ້ ບໍ່ຕັດ. ມັນຫຼົ່ນເອງບໍ່? ມັນຫຼົ່ນເອງ. ໂອ້ ຫຳ ອັນແນມມາພີ້ຫຳ ອັນແນມກ້ອງພີ້. ປາງ ປາງ ອັນອຽງຊິເບິ່ງຢູ່ ເຮັດຊິເບິ່ງຢູ່. ມັນຈະມັນເນຍ. ພີ່ນ້ອງເອີຍເນາະ. ໂອ້ ອໍ ອັນລາວເກົາບໍ່? ເກົາແລ້ວມັນຄຸອອກຊິບໍ່? ມັນຫຼົ່ນອອກຊິບໍ່? ບັກຫຳ ບັກຫຼ້າ ກະຍຶງຢູ່ ກະຍຶງ ກະຍຶງ ກະຍຶງເບິ່ງຢູ່. ຕະຍຶງ ແນມ ແນມກ້ອງພີ້ ແນມມາພີ້. ພີ່ນ້ອງເອີຍເນາະ ນັ່ງລົງ ນັ່ງລົງ ຕະກູ້ ຕະກູ້ ໂອເຄ ເນາະ. ແມ່ກະຟັງພາສາລາວບໍ່ຄ່ອຍເຂົ້າໃຈເນາະເອື້ອຍເນາະ ອ້າຍເນາະ. ບໍ່ເປັນຄຳ. ເອື້ອຍ ເອື້ອຍ ເຈົ້າຊື່ຫຍັງເຈົ້ານະ? ຮະ? ຊື່ກຶມ. ຈັກປີແລ້ວ? ບໍ່ຮູ້ອາຍຸຕົວເອງເນາະ. ໂອ້ ຮອດບໍ່ 25 ປີ? ອັນນີ້ເຮືອນເຈົ້າເນາະ ມາປຸກແຕ່ດົນແລ້ວບໍ່? ໄດ້ແລ້ວປີປາຍ. ເດືອນປາຍແລ້ວ ປີປາຍ. ໂອ້ ແຕ່ກ່ອນລາວຢູ່ໃສ? ແຕ່ກ່ອນເຮືອນລາວ ພຸ້ນ ຢູ່ເຂດຊຽງຫົມ. ໂອ້ ຊຽງຫົມຢູ່ຈຸດສຸມໂລໂກ້ພຸ້ນບໍ່? ແມ່ນ ຈຸດສຸມລາດຫອມ. ອໍ ພີ່ນ້ອງເອີຍເນາະ ຜູ້ນີ້ຊື່ໜອມເນາະ. ນັ່ງດີໆ ລຸກມາ ນັ່ງດີໆ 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 ນັ່ງງາມໆ ນັ່ງງາມໆ ອໍ ອັນນີ້ຜູ້ຍິງເນາະ ຜູ້ນີ້ຊື່ແນວໃດພຸ້ນນະ? ນ້ອຍ. ຊື່ນ້ອຍ. ຜູ້ນີ້ເດ້? ຈ້ອຍ. ຈ້ອຍ. ຜູ້ນີ້ເດ້? ຈັນ. ຊື່ຈັນ. ໂອ້ຍ ຊື່ຄືຊື່ຂ້ອຍແທ້ ຂ້ອຍກໍຊື່ຈັນຄືກັນ. ຊື່ຈັນ ຜູ້ເສື້ອແດງນີ້ເນາະ. ຜູ້ນ້ອຍສຸດນີ້ເດ້? ຮັກ. ສົມຮັກ. ທ້າວໜອມ ນ້ອຍ ນາງນ້ອຍ ນາງຈັນ ນາງຈ້ອຍ ນາງຈັນ ນາງຮັກ. ໂອ້ ຫົວພຽງຫົວເລີຍເນາະ ປີຕໍ່ປີເດ້ນີ້ ພີ່ນ້ອງເອີຍເນາະ. ເປັນຄອບຄົວ ຖືວ່າຄອບຄົວໃຫຍ່ເລີຍພີ່ນ້ອງເອີຍເນາະ ແຕ່ວ່າເຮືອນຫຼັງນ້ອຍກວ່າໝູ່ໃນໝູ່ບ້ານເນາະ. ບ່າວຈັນກໍສະດຸດຕາ ກໍເລີຍລົງມາສຳພາດສອບຖາມເບິ່ງກ່ອນພີ່ນ້ອງເອີຍເນາະ. ນອນຜ້າຫົ່ມຜ້າແພກາງຄືນມາ ບໍ່ໜາວບໍ່? ໜາວບໍ່ກາງຄືນມາ? ໜາວບໍ່? ສະແງດ? ໜາວແລ້ວມັນອົດ. ແຊບ. ຢືນ ປຽກໄປເລີຍເນາະ. ປຽກໝົດ. ໂອ້ ພີ່ນ້ອງເອີຍ ອັນນີ້ໝ່ອງອັນໜຶ້ງເຂົ້າເນາະ ໝ່ອງເຮັດກິນບໍ່? ນີ້ພວກລະມັດ ອັນ ເອື້ອຍ ນຳຫຼັງເຈົ້ານີ້ແມ່ນຫຍັງອັນນີ້? ກະສອບຫຍັງ? ຕ Bao trô, cái bao đôi, bao trô nhà ta. Bao trô, bao đôi. ເຮົາບໍ່ເຂົ້າໃຈ. ເຂົ້າ ເຂົ້າ. ໂອ້ຍ ບໍ່ມີລ່າມມານຳນີ້ຍາກເລີຍພີ່ນ້ອງເອີຍ ລຳບາກເນາະ. ມັນຕ້ອງມີຄົນມີລ່າມມາແປເດ້ນີ້ພີ່ນ້ອງເອີຍເນາະ. ເຂົ້າອັນນີ້ເນາະ ເຂົ້າເປືອກບໍ່? ໂອ້ ທ້າວໜອມເພິ່ນນີ້ຈັກປີລະເອື້ອຍ? ຈັກປີລະ? 13. ໂອ້ 13 ປີ. ແຕ່ກ່ອນລາວເກີດມາກະເປັນແບບຊີ້ໂລດບໍ່ ຫຼືວ່າຫາກະເປັນ? ແມ່ນຫຍັງ? ບໍ່ ອັນນ່າ ລາວເປັນ ອັນນ່າ ຕາລາວເປັນຊີ້ນະ ກັບຜົມ. ລາວເປັນໄຂ້. ໂອ້ ເປັນໄຂ້ ເປັນແບບນີ້. ບໍ່ໄດ້ເປັນແຕ່ເກີດເນາະ. ບໍ່. ໂອ້ຍ ພີ່ນ້ອງເອີຍເນາະ ຈັກເປັນໂລກອີ່ຫຍັງພີ່ນ້ອງເນາະ. ຜົມນ້ອງເພິ່ນກະລ່ວງໄປເລີຍ. ແຕ່ກ່ອນຜົມຫຼົກຜົມໜາເນາະ. ຫາກະເປັນ ນັ່ງຕະພຸກກະໝອກຢູ່ລູກລາວກະໄດ້ພີ່ນ້ອງແຕ່ລະຄົນ. ເຂົ້າໂຮງຮຽນຢູ່ບໍ່? ຮະ? ບໍ່ໄດ້ເຂົ້າ. ອາຍໝູ່. ອາຍໝູ່ ອາຍໝູ່ ບໍ່ໄດ້ເຂົ້າໂຮງຮຽນເລີຍບາດນີ້. ເອົ້າເຮີ້ຍ ເອົາລູກໄປທາງອື່ນກ່ອນແດ່ ທາງອື່ນກ່ອນໄປລູກໄປ ທາງອື່ນກ່ອນໄປເນາະ. ອັນລະບ່າວຖາມເພິ່ນກ່ອນເດີ ໄປທາງອື່ນກ່ອນໄປ. ພີ່ນ້ອງເອີຍເນາະ ສື່ສານກັນລຳບາກແດ່ກັບຄອບຄົວນີ້ ແຕ່ວ່າມື້ນີ້ທາງບ່າວຈັນກະຊິມີແຫວງນ້ຳຈິດນ້ຳໃຈໃຫ້ທາງຄອບຄົວເພິ່ນ ພໍໄດ້ຊ່ອຍເບື້ອງຕົ້ນເນາະ. ລະບ່າວມີ ດຽວແຕ່ລະຄົນໄປເອົານຳລະບ່າວເດີ ດຽວລະບ່າວຊິເອົາໃຫ້ເດີ. ເຈົ້າ. ບໍ່ຮູ້ຫຍັງເລີຍເດ້ພີ່ນ້ອງເອີຍເນາະ ແລ້ວກັນເນາະ ແບບນີ້ເນາະ ບໍ່ຮູ້ຢາກໄດ້ ບໍ່ຮູ້ຢາກຫຍັງເລີຍ. ຄົນບ້ານນອກ. ບໍ່ໄດ້ເຂົ້າໂຮງຮຽນ. ບ້ານເຈົ້າບໍ່ມີໂຮງຮຽນບໍ່? ມີບໍ່ໂຮງຮຽນ? ຮະ? ບໍ່ມີ. ກໍເລີຍບໍ່ໄດ້ຮຽນໜັງສືແຕ່ລະຄົນເນາະ. ອັນລູກ ເວລາຊຸມເຈົ້ານອນມື້ແລງ ເຈົ້າປິ່ນຫົວໄປທາງໃດ? ປິ່ນຫົວໄປທາງໃດ? ປິ່ນມາພີ້. ໂອ້. ປິ່ນຫົວມາພີ້ ປິ່ນຕີນໄປພຸ້ນ. ໂອ້. ນອນພໍດີສຸດເດ້ນີ້ພີ່ນ້ອງ ລຽງກັນມາພໍດີສຸດເດ້ ເຮືອນຫຼັງນີ້ເນາະ. ສຸດເລີຍ. ຫົກຄົນ. ພໍ່ບໍ່ຢູ່ ໄປຫາກິນມື້ນີ້ເນາະ. ຄ່ຳພຸ້ນວ່າເພິ່ນມາພໍ່ ຄ່ຳບໍ່? ບໍ່ຄ່ຳດອກ. ໂອ້ ຈັກຊິຫາຄຳໃດມາສຳພາດຄອບຄົວເພິ່ນ ພີ່ນ້ອງເອີຍ ເວົ້າສື່ສານກັນກະຍາກເນາະ. ເຂົ້ານ້ຳຊຳປາເນາະ ຜ້າຫົ່ມຜ້າແພ ພີ່ນ້ອງເອີຍ. ບັກຫຼ້າ ອັນເສື້ອເຈົ້າມີຈັກໂຕ? ຊ່ຳມອດແລ້ວກັນ. ເສື້ອມີຈັກໂຕ? ເສື້ອເຈົ້າ ເສື້ອກັບສົ້ງມີຈັກໂຕ? ພີ່ນ້ອງເອີຍເນາະ ຢູ່ຕາມດິນກິນຕາມຫຍ້າອີ່ຫຼີເນາະ ສື່ສານກັນກໍບໍ່ເຂົ້າໃຈເນາະ. ມື້ນີ້ມີຫຍັງກິນແລງ? ເອື້ອຍ ມີຫຍັງສູ່ລູກກິນມື້ແລງ? ຈາບັດ. ຈາບັດ? ມີຫຍັງຈາບັດບັດ? ກິນຜັກ. ໂອ້ ຜັກ. ໂອ້ ຜັກຫຍັງ? ຜັກກູດ. ຜັກກູດ. ໂອ້ ເອົາມາເຮັດອີ່ໃດກິນບາດນີ້? ລວກເອົາ. ລວກເອົາເນາະ. ກ້ອຍແຈ່ວ. ກາງຄືນມາມີໄຟບໍ່? ເຮືອນເຈົ້າມີໄຟບໍ່? ໄຟ ມີໄຟແຕ່ໃສ? ບໍ່ມີເນາະ. ເອົາ ພີ່ນ້ອງເອີຍເນາະ ຊິລອດຢູ່ບໍ່ ບໍ່ຈັນບາດນີ້. ເອົາ ໂອເຄ ດຽວນາງ ເບິດຄູ່ຄົນເດີ ທ້າວໜອມ ນາງນ້ອຍ ນາງຈ່ອຍ ນາງຈັນ ນາງຮັກ ມານຳລາວບ່າວພີ້ເນາະ ຍ່າງລົງມາພີ້ໄປເນາະ ໄປເອົາ ລາວບ່າວມີແນວໃຫ້ຢູ່ໃນລົດໄປເນາະ. ມາ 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 ລົງມາພີ້ມາເນາະ. ອັນນີ້ແມ່ນຫຍັງເອື້ອຍນີ້ ແມ່ນຫຍັງນີ້? ຮະ ເຂົ້າບໍ່ຢູ່ນີ້? ໂອ້ ເຂົ້າ ເປັນຫຍັງເນາະ. ອັນນີ້ກໍປິວເພິ່ງເລິງ ເພິ່ງເລິງ ເພິ່ງເລິງ. ກາງຄືນມາເຮັດຈັ່ງໃດເອື້ອຍ ເອົານີ້ລົງບໍ່? ກາງຄືນເອົານີ້ປິດໄວ້ບໍ່? ປົດລົງເບິ່ງຢູ່ຫັ້ນ. ເອົາ ກາງຄືນເຮັດຈັ່ງໃດ? ແພງເດີ. ເອົາ ຮື້ລົງຢູ່ ຮື້ລົງເບິ່ງແດ່. ແຊງແມ. ແຊງແມງຊັ້ນບໍ່? ໂອ້ ໂອ້ ຫົວລາວກໍໄດ້ ພີ່ນ້ອງເອີຍເນາະ. ບໍ່ ສື່ສານກັນບໍ່ເຂົ້າໃຈເນາະ. ເປັນຄອບຄົວທີ່ຖືວ່າຂັດສົນກວ່າໝູ່ໃນໝູ່ບ້ານກໍແມ່ນ ພີ່ນ້ອງເອີຍເນາະ. ມື້ນີ້ທາງບ່າວຈັນມາພົບມາພໍ້ ແຕ່ວ່າສຳພາດສອບຖາມກັນຍາກໆ ພີ່ນ້ອງເອີຍເນາະ. ອັນນີ້ຜ້າຫົ່ມຜ້າແພລາວເນາະ. ເວລາເພິ່ນອາບນ້ຳ ເພິ່ນອາບຢູ່ໃສອ້າຍ ອັນນີ້? ອາບນ້ຳຫ້ວຍເນາະ. ອາບນ້ຳຫ້ວຍພຸ້ນເນາະ. ພີ່ນ້ອງເອີຍ ໂອ້ຍເນາະ ຕ່ຳໆ ເຮືອນລາວກໍໄດ້ເນາະ. ມາພີ້ລູກ ມາ ມາພີ້ ມາພີ້. ດຽວບ່າວຊິເອົາອັນນັ້ນໃຫ້ເນາະ. ໂອ້ຍ ເດີ ລະບ່າວມີອັນນີ້ ນີ້ມີເນາະ. ຮຶບ ອຶບ ເນາະ. ເອົາໄວ້ກິນ ນ້ອຍບໍ່ໃສ່ເຊິ່ງ ບໍ່ໃສ່ສົ່ງບໍ່ໄດ້ ບໍ່ໄດ້. ເດັກນ້ອຍບໍ່ໃສ່ສົ່ງ. ມາພີ້ ມາພີ້. ເອົາຫຳ ເອົາ ເອົາໜອມ ເຮັດນີ້ໃດ ເອົາເຮັດນີ້ໃດ ເອົານຳຜູ້ໃຫຍ່. ນົບມືກ່ອນ ນົບມືກ່ອນ. ຂອບໃຈເດີຊັ້ນ ເວົ້າກ່ອນ ຂອບໃຈເດີ. ເວົ້າຂອບໃຈກ່ອນ ຊັ້ນບໍ່ໃຫ້ເດ້ນີ້. ໂອ້ ແລ້ວກັນບາດນີ້. ເອົາໄວ້ນີ້ ເອົາ. ໂອ້ຍ ແລ້ວກັນບາດນີ້. ເອື້ອຍ ມາພີ້ ມາພີ້ເຈົ້າ ເອື້ອຍ. ເອື້ອຍ ມາພີ້ ມາພີ້ ມາພີ້ເຈົ້ານັ້ນ ມາພີ້. ໂອ້ຍ ບອກລູກນີ້ເດີ ບັດໜ້າເດີ ເອົາຂອງນຳຜູ້ໃຫຍ່ເພິ່ນກໍນົບມືຂອບໃຈນຳເດີເນາະ. ເອົານີ້ ແບບນັ້ນລະວ່າເວົ້າເນາະ. ເອົາ ເອົາ ເນາະ ໂອເຄ. ໂອ້ ເບິ່ງ ເບິ່ງ ຊິແບ່ງໃຫ້ເບິ່ງເນາະ. ເບິດແລ້ວຊິເອົາໄປໃຫ້ຜູ້ອັນນັ້ນນຳເດີເນາະ. ບໍ່ທົ່ວເຖິງກັນເຮັດຈັ່ງໃດ. ເອົາເດີ ຂອບໃຈລະ. ເອົາ ຂອບໃຈເດີອ້າຍເດີ ຂອບໃຈຫຼາຍໆ. ອໍ ເປັນການສຳພາດທີ່ບີບຫົວໃຈອີ່ຫຼີພີ່ນ້ອງເອີຍເນາະ. ເປັນຄອບຄົວທີ່ນັ້ນເນາະ. ໂອເຄພີ່ນ້ອງເອີຍ ທາງບ່າວຈັນເນາະ ເກືອບບໍ່ລອດເມື່ອກີ້ນີ້ພີ່ນ້ອງເອີຍ. ເນາະ ເປັນພາສາຊົນເຜົ່າເພິ່ນພີ່ນ້ອງ ເພິ່ນຊົນເຜົ່າບຣູເນາະ. ເປັນຊົນເຜົ່າລາວເທິງເນາະ ສື່ສານສຳພາດຍາກພີ່ນ້ອງເອີຍເນາະ. ຄອບຄົວເພິ່ນກໍຖືວ່າທຸກຍາກອີ່ຫຼີ ແຕ່ວ່າລາວກໍບໍ່ຮູ້ຊົມຊິເວົ້ານະເນາະ. ຈັກຊິບັນຍາຍແນວໃດພີ່ນ້ອງ ວ່າຈັກຊິສອບຖາມຫຍັງເນາະ. ຖາມກໍຊ້ຳເວົ້າກັບຕົວເອງຫັ້ນນະ ມັນກໍເລີຍ ໂອ້ຍ ພີ່ນ້ອງເອີຍເນາະ. ຢ່າງໃດກໍຊ່ອຍເທົ່າທີ່ເຮົາຊ່ອຍໄດ້ແລ້ວກັນພີ່ນ້ອງເອີຍ. ທາງບ່າວຈັນກໍແບ່ງໝີ່ກັບອັນ ແບ່ງໝີ່ກັບໜໍ່ໄມ້ ຊື້ໜໍ່ໄມ້ມາໃຫ້ລາວ ພີ່ນ້ອງ ພໍໄດ້ກິນແລງວ່າຊັ້ນຊະເນາະ. ເອົາ ຈັ່ງໃດກໍຝາກພໍ່ແມ່ພີ່ນ້ອງຕິດຕາມເບິ່ງຄລິບນີ້ ແລ້ວກໍພິຈາລະນາຊ່ອຍນຳເນາະ. ມີແບບນີ້ຢູ່ໄດ໋ພີ່ນ້ອງເອີຍເນາະ ເຂດແຕ່ພວກເຮົາກໍໄດ້. ຖ້າປົກກະຕິແລ້ວພວກເຮົາຈະບໍ່ໄດ້ອັນເອົາຄລິບແບບນີ້ລົງພີ່ນ້ອງເອີຍເນາະ ເພາະວ່າມັນສຳພາດຍາກ ຊຸມເຮົາກໍບໍ່ໄດ້ສຳພາດນະ ແຕ່ເກົ່າຫັ້ນນະ. ແຕ່ວ່າມື້ນີ້ເຮົາເຫັນເຮືອນຊານບ້ານຊ່ອງເພິ່ນຖືວ່າຂັດສົນເນາະ ເປັນຄອບຄົວທີ່ວ່າທຸກຍາກອີ່ຫຼີວ່າຊັ້ນຊະ ເຮົາກໍເລີຍຢາກຊ່ອຍພີ່ນ້ອງ ສຳພາດໃຫ້ພີ່ນ້ອງເບິ່ງຊົມເນາະ. ເອົາ ຄລິບນີ້ບ່າວຈັນຂໍຕົວກ່ອນພີ່ນ້ອງເອີຍ ບາດນີ້ພົບກັນໃໝ່ເດີ ຄລິບໜ້າແລ້ວກັນເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ເຈີກັນ ເຈີກັນພີ່ນ້ອງເອີຍ ໄປ.